ສະບາຍດີເພື່ອນໆ ມື້ນີ້ຫຼັງຈາກວ່າງເນາະ ຕອນທ່ຽງ ເຮົາກໍຈະມາອະນາໄມສັດອີກຊະນິດໜຶ່ງທີ່ເຮົາລ້ຽງໄວ້ເນາະ ທີ່ວ່າເປັນເສດຖະກິດຢູ່ໃນຄອບຄົວເຮົາເນາະ ມັນກໍຄືໝູຫັ້ນເອງເນາະ. ອັນນີ້ນີ້ວ່າເຮົາຈະມາທຳຄວາມສະອາດມັນມື້ນີ້. ໝູທີ່ເຮົາລ້ຽງໄວ້ມັນກໍມີນີ້ນະ ລຸ້ນກາງ. ມື້ນີ້ເຮົາກໍມາປ່ອຍນ້ຳທຳຄວາມສະອາດມັນມື້ນີ້. ແລ້ວກໍມີໝູນ້ອຍເນາະ ໝູນ້ອຍອີກ ໝູນ້ອຍອີກເນາະ. ນີ້ກໍແມ່ນໝູແມ່ ອັນນີ້ພໍ່ຂອງມັນ ອັນນີ້ແມ່ຂອງມັນເນາະ. ອັນນັ້ນຈະເປັນລູກໆຂອງມັນເນາະ ທີ່ເຮົາລ້ຽງໄວ້ນີ້ເນາະ. ມື້ນີ້ເຮົາກໍຈະມາທຳຄວາມສະອາດເພິ່ນ ທຳຄວາມສະອາດຄອກຂອງເພິ່ນແຕ່ລະມື້ເນາະ. ນີ້ເຮົາກຳລັງປ່ອຍໃຫ້ມັນປະສົມພັນກັນເນາະ ປະສົມພັນ ປ່ອຍໃຫ້ມັນປະສົມພັນກັນ. ແລ້ວກໍຖືວ່າເຮົາປ່ອຍໃສ່ນີ້ ເຮົາບໍ່ໄດ້ເບິ່ງເລີຍ ເຮົາປ່ອຍໃສ່ນີ້ໄດ້ປະມານ 1 ອາທິດແລ້ວເນາະ ໄດ້ປະມານ 1 ອາທິດແລ້ວ. ໃຫ້ມັນຕິດແລ້ວເຮົາກໍຊິເອົາອອກເນາະ. ນີ້ກໍເປັນລູກໆຂອງເພິ່ນເນາະ ກຳລັງງາມເລີຍເນາະ ປະມານ 25 26 ກິໂລເນາະ. ນີ້ກໍແມ່ນລຸ້ນໃຫຍ່ ອັນນີ້ລຸ້ນກາງ ອັນນີ້ກໍປະມານ 50 ກິໂລເນາະ. ຖ້າຜູ້ໃດສົນໃຈຢາກໄດ້ໝູເນາະ ຢາກໄດ້ນັ້ນກໍໃຫ້ຕິດຕໍ່ຫາເດີ ມີຢູ່ເນາະ ໝູນະ. ວັນນີ້ເຮົາຈະມາທຳຄວາມສະອາດຄອກ. ນ້ຳຂອງເຮົາກໍສະດວກເນາະ ນ້ຳເຮົາສະດວກ. ໝູເຮົານີ້ແມ່ນໝູພັນເນາະ ເປັນໝູພັນສອດໝູປ່າເນາະ. ໝູແມ່ລະແມ່ນເປັນໝູແມ່ ໝູພັນສອດໝູປ່າ. ແລ້ວເຮົາເອົາໝູອັນນ່າພື້ນເມືອງເນາະ ມາເຊີງ ມາປະສົມພັນ ໝູພື້ນເມືອງມາປະສົມພັນ ຈະອອກມາເປັນແບບນີ້ເນາະ. ໂຕບໍ່ໃຫຍ່ພໍປານໃດເນາະ ກະຊິໂຕກາງໆເນາະ ບໍ່ໃຫຍ່ປານໃດ ປະມານນີ້ເພື່ອນໆ.